ລ່າສຸດເຈົ້າແຂວງໄຊສົມບູນໄດ້ອອກມາເຄື່ອນໄຫວວ່າຈະເຮັດວິທີໃດນຳທັງໝົດອອກມາຈາກຖ້ຳໃຫ້ປອດໄພ. ຄລິບນີ້ມີຄຳຕອບ. ສະບາຍດີ FC ແຟນຄລັບທັງລາວ ແລະ ກະໄທ, ພີ່ນ້ອງທົ່ວໂລກກໍແລ້ວກັນ, ຜູ້ທີ່ຊົມຕິດຕາມພາບບັນຍາກາດການກອບກູ້ຊີວິດເຈັດຄົນທີ່ຕິດຖ້ຳຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ. ເຖິງແມ່ນວ່າຈະບໍ່ໄດ້ພົບທັງໝົດທົ່ວ, ມື້ວານນີ້ເປັນຂໍ້ມູນ, ໜ້າຈະເປັນຂໍ້ມູນທີ່ຜິດພາດ, ເຫັນພຽງແຕ່ຫ້າຄົນ, ເຈີໂຕເປັນໆຫ້າຄົນເທົ່ານັ້ນ. ຍັງອີກສອງຄົນມື້ນີ້ຍັງດັ້ນດົ້ນຄົ້ນຫາທະລຸຕໍ່ໄປຢູ່ ທ່ານຜູ້ຊົມ. ແຕ່ວ່າເຖິງຢ່າງໃດກໍຕາມ, ພົບຫ້າຄົນນີ້ຕ້ອງຮີບດ່ວນຫາວິທີເອົາເຂົາເຈົ້າອອກມາໃຫ້ມັນໄດ້ສາກ່ອນ, ເພາະວ່າພາຍຸເລີ່ມເຂົ້າໄຊສົມບູນມື້ນີ້ອີກແລ້ວ. ລ່າສຸດເດີນທາງທັງເວັນທັງຄືນ, ຈັກປັ່ນໄຟໃຫຍ່ທີ່ສຸດ ແລະ ກະປ້ຳນ້ຳໃຫຍ່ທີ່ສຸດໄດ້ມາຈາກພໍ່ຄ້າອອນລາຍ ວິນ ວິນລຽມ, ພີ່ນ້ອງຊາວລາວທີ່ໄປໂດ່ງດັງຢູ່ທາງຝັ່ງໄທ ສະໜັບສະໜູນມາ 100 ກວ່າລ້ານກີບ. ເດີນທາງທັງຄືນຈົນມາຮອດສູນບັນຊາການ ຫ່າງຈາກຖ້ຳໄປ 3 ກິໂລແມັດ. ທາງຜູ້ວ່າ ຫຼືວ່າເຈົ້າແຂວງກໍໄດ້ອອກມາຕ້ອນຮັບອຸປະກອນດັ່ງກ່າວ ແລະ ກໍພ້ອມເຄື່ອນຍ້າຍເຂົ້າໄປສູ່ໜ້າຖ້ຳ. ແຕ່ບາງຊ່ວງບາງຕອນ ທາງຜູ້ວ່າເພິ່ນກໍໄດ້ອອກມາໃຫ້ສຳພາດກັບທີມກູ້ໄພວ່າແບບນີ້, ທ່ານຜູ້ຊົມໄປຟັງພ້ອມໆກັນເລີຍ. ເມືອມາເປັນມື້ ເປັນມື້ ເປັນມື້ເນາະ. ໂອ້ ເຈົ້າ. ຮອດຍາມມື້ແລງມາ ທຸກມື້ແລ້ວ ພວກເຮົາຈະໄດ້ປະຊຸມແລ້ວກໍປະເມີນເນາະ. ເຈົ້າ. ວາງແຜນໄປແຕ່ລະມື້ຫັ້ນ. ເຈົ້າ. ສະເພາະມື້ນີ້ເປັນມື້ທີ 9 ແລ້ວ ເຮົາສະຫຼຸບໄດ້ວ່າບັນຫາຄືພວກເຮົາຢ້ານຫຼາຍ ແຕ່ເຮົາດຽວນີ້ເຮັດວຽກກັບແຂ່ງກັບເວລາ ດິນຟ້າອາກາດ. ເນື່ອງຈາກວ່າສະພາບດິນຟ້າອາກາດນະ ເຮົາກໍຕິດຕໍ່ທາງອຸຕຸນິຍົມຕະຫຼອດ. ໂອ້ ເຈົ້າ. ວ່າມາຮອດປັດຈຸບັນນີ້ມັນ ຕາມການລາຍງານຂອງສະພາບດິນຟ້າອາກາດ ຄືວ່າເປັນພາຍຸເນາະ. ເຈົ້າ. ແຕ່ວ່າມື້ນີ້ເປັນມື້ທີ 9 ນີ້ ຄືເຮົາສະຫຼຸບຄວາມບອກວ່າ ເຮົາມີແຕ່ເລັ່ງສູບນ້ຳອອກໄດ້ເນາະ. ໂອ້. ຖ້າວ່າເຮົາເລັ່ງສູບນ້ຳໄດ້ນີ້ ບັນຫາກໍຄືວ່າພວກເຮົາສາມາດແກ້ໄຂບັນຫາໄດ້ທັງໝົດ. ເຈົ້າ. ສ່ວນອັນອື່ນໆຫັ້ນນະ ພວກເຮົາກໍໄດ້ເຮັດຜ່ານມາໄປແລ້ວ ຍັງຢ່າງດຽວ ເພາະວ່ານ້ຳມັນຕິດຢູ່ໃນຖ້ຳຫັ້ນນະ ຖ້າເຮົາ ນ້ຳແຫ້ງແລ້ວ ນ້ຳແຫ້ງແລ້ວ ແລ້ວຄິດວ່າຄົນຢູ່ໃນຫັ້ນຫັ້ນນະ ຈະອອກມາເອງໄດ້ເນາະ. ເຂົາເຈົ້າກໍຖືວ່າ ແຂງແຮງ ປະເມີນມື້ວານນີ້ນະ. ໂອ້ ເຈົ້າ. ກໍຖືວ່າແຂງແຮງຂຶ້ນມາຮອດມື້ວານນີ້ ພາຍຫຼັງທີ່ເຂົາເຈົ້າໄດ້ເຂົ້າໄປຮອດແລ້ວ ເຂົາກໍເອົາຢາ ເອົາເຈວ ເອົາອາຫານອັນນັ້ນໄປໃຫ້ ຖືວ່າ ໂອ້ ສຸຂະພາບເຂົາເຈົ້າກໍດີຂຶ້ນຫຼາຍ. ໂອ້ ເຈົ້າ ເຈົ້າ ເຈົ້າ. ເວລາເຮົານ້ຳລົງແລ້ວ ໝວດເຮົາກໍຈະປະເມີນກັນອີກເທື່ອໜຶ່ງ ວ່າເຮົາຊິເອົາກັນອອກມາໄດ້ແບບໃດເນາະ ມາດ້ວຍຕົວເຂົາເອງບໍ່ ຫຼືວ່າໝວດທີມແພດເຮົາຊິໄດ້ຊ່ວຍແບບໃດຫັ້ນນະ. ເຈົ້າ ເຈົ້າ ເຈົ້າ. ໝວດເຮົາຈະໄດ້ປຶກສາກັນເປັນໄລຍະ ໄລຍະ ໄລຍະ. ໂອ້ ເຈົ້າ ເຈົ້າ ເຈົ້າ. ສຳຄັນຄືວ່າຖ້ານ້ຳບົກແລ້ວ ບັນຫາອື່ນໆກໍຖືວ່າບໍ່ມີບັນຫາ. ອອກມາເອງກໍໄດ້ເນາະ ໂຕນັ້ນເນາະ ຄັນຖ້ານ້ຳແຫ້ງຫັ້ນນະ. ແລ້ວແຕ່ການປະເມີນຂອງ ໂອ້ ທາງ ປະເມີນ ໂດຍສະເພາະກິດ ສຸຂະພາບຂອງ ການປະເມີນຂອງແພດວ່າສຸຂະພາບເຂົາເຈົ້າໄດ້ ມັນຊິແຂງແຮງໄດ້ສ່ຳໃດ. ໂອ້ ເນາະ ເນາະ. ບັນຫາຄືຖ້າວ່ານ້ຳບົກແລ້ວກໍຖືວ່າໝວດເຮົາແກ້ໄຂບັນຫາໄດ້ເນາະ. ໂອ້ ເຈົ້າ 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 ເນາະ. ເຈົ້າ ຂອບໃຈ. ແຕ່ວ່າມື້ນີ້ນະ ຖືວ່າໝວດເຮົາຊິປະຕິບັດຕາມແຜນເດ້. ເຈົ້າ ເຈົ້າ. ສະແດງຄວາມຂອບໃຈອັນນະ ສະມາຄົມອອບລົບລົບໃຈທັງໃຈເດ້ ທີ່ເອົາຈັກນີ້ເດ້. ເຈົ້າ ເຈົ້າ ນ້ອງ ໝວດເຮົາກຳລັງລຳລຽງ. ແມ່ນ. ດ້ານອື່ນໆກ່ຽວກັບເລື່ອງອະນຸກຳມະການຕ່າງໆນີ້ນະ ໝວດເຮົາກໍກະກຽມ ເຈົ້າ ກັນໄວ້ໝົດແລ້ວ ນັບທັງອະນຸກຳມະການປ້ອງກັນ ອະນຸກຳມະການເວົ້າເລື່ອງແຮງງານລຳລຽງນັ້ນເນາະ. ໂອ້ ເຈົ້າ ເຈົ້າ ເຈົ້າ. ເນາະ ດຽວເຮົາເອົາຈັກຂຶ້ນໄປນີ້ ໝວດເຮົາກໍຊິໄດ້ເຮັດອ່າງເກັບນ້ຳ. ແມ່ນໆ ກຽມດູດ ເຮັດໄປພ້ອມໆກັນໂລດ. ເຈົ້າ ເຈົ້າ ເຈົ້າ. ເວລາເຮົານັບໄປຫຼັງມັນໜ້ອຍເຕັມທີ່ ໄລ່ນຳເວລາໜ້ອຍເນາະ. ເຈົ້າ ເອົານີ້ຈັກ ຈັກ ດຽວນີ້ປ້ຳດູດນ້ຳເນາະ ກຳລັງ ທາງປະທານສະມາຄົມໃຈເຖິງໃຈກຳລັງຈັດການເນາະ. ເພິ່ນມາຢູ່ນີ້ 5 ມື້ແລ້ວວ່າຊັ້ນນະ ເຂົ້າກໍບໍ່ກິນ ເປັນຫ່ວງ ເປັນຫ່ວງສຸຂະພາບເພິ່ນດອກ. ເປັນຈັ່ງໃດປະທານ? ເມືອຮອດເຮືອນຢູ່ບໍ່ນີ້? ບໍ່ມາກະແວ່ນະ. ໂຕນີ້ປ້ຳ ເປັນປ້ຳໃຫຍ່ ປ້ຳຈັກອັນແຮງເທົ່າໃດ? ໂຕນີ້ລະແມ່ນຊິເອົາເຂົ້າໄປນີ້ສາມໂຕ. ໂຕນີ້ແມ່ນແຮງ 5.5. 5.5. ມັນສາມາດຊິເອົານັ້ນເຂົ້າໄປບໍ່ໄດ້ເນາະ. ຖືວ່າດູດ ໂຕນີ້ໄອ້ຊິເຮັດເລີຍເດ້ ໂຕດຽວນີ້ເນາະ. ໂຕນີ້ຊິເຮັດເລີຍຊະ. ໂອເຄ ໂຕນີ້ນະ. ຫຼັງຈາກມັດແລ້ວກໍຊິລາກເຂົ້າໄປໃນຖ້ຳເລີຍເນາະ. ເຂົ້າໄປປະມານຈັກແມັດນີ້ ອັນ 300 ແມັດ 160 ປາຍແມັດ. ມັນມີສອງອັນນະ ແຕ່ວ່າບ່ອນເຖິງຄົນກໍປະມານ 300 ແມັດເດ້. 300 ແມັດເນາະ. ເອົາ ອົດໃຈລໍ ອົດໃຈລຸ້ນ ປະມານ 200 ປາຍແກ່ໆ ນີ້ແຫຼະ ເນາະ. ປ້ຳໂຕນີ້ເຂົ້າໄປຮອດ ຖືວ່າເຮົາກໍກູ້ຊີວິດອອກມາໄດ້ເນາະ. ກຳລັງລໍຖ້າເນາະ ທີມງານໃຈເຖິງໃຈພວກເຮົາ ປະຕິບັດງານມານີ້ແຕ່ມື້ເກີດເຫດເນາະ ກຳລັງ ຕົວໃຫຍ່ ດຽວໆ ພໍມັນນ້ອຍແລ້ວມັນຊິມາຫາຕົວທີບ ໂອມນ້ຳໃຫຍ່ຕົວນີ້ເນາະ. ທັງນ້ອງຊາຍວິນ ວິນລຽມ ແລ້ວກໍເຈໜອມເນາະ ປະສານງານ ພວກເຮົານຳເຄື່ອງນີ້ ທີມງານໃຈເຖິງໃຈໄດ້ ຂອບໃຈນ້ອງຊາຍວິນເດີ. ນີ້ສຸກເດີ ຂອບໃຈນ້ອງຊາຍວິນ. ເນຍ ຕົວໃຫຍ່ ເຈົ້າຢຽບແລ້ວມັນດີກວ່າຕົວນັ້ນແຫຼະ ກະເປົາ. ຖືວ່າປ້ຳດູດຕົວນີ້ລົງໄປຮອດ ຖືວ່າສຳເລັດເນາະ. ແລ້ວຮັດໃຫ້ມັນເຕັມໆ ພຽງຊ່ຳຕົວນີ້ເລີຍ. ທີມຈິດອາສາກຳລັງເນາະ. ເອົາຕົວນີ້ນີ້ ເອົາ ໃສ່ຢູ່ໃນ ຊ່ວຍຊົມຊ່ວຍເຊຍນຳກັນ ຕົວໃຫຍ່ມັນບໍ່ເຂົ້າ ຊ່ວຍລຸ້ນນຳກັນເນາະ. ມັນບໍ່ເຂົ້າ ຖືວ່າເຈັດຄົນຍັງມີຊີວິດຢູ່ໃນຖ້ຳ ຖືວ່າເຮົາ ຕົວນີ້ເຮົາເອົາເຂົ້າໄປແລ້ວ ຖືວ່າດູດນ້ຳຂຶ້ນມາ ແປວ່າສຳເລັດເນາະ. ມີແຕ່ຜູ້ດຽວເທົ່ານັ້ນຢູ່ທາງຫຼັງ. ປາກຖ້ຳມັນກໍແຄບ. ບັງຄັບ ບັງຄັບ ແມ່ນ ຫຼືວ່າມັນຂັດ ມັນ ເຂົ້າມາ ມັນຂັດບໍ່ເລີຍ ແລ້ວແມ່ນວ່າເອົາມັນອອກ ເອົາເຂົ້າຕົວນີ້ຫຼາຍ ມັນສຳເລັດນະ. ອັບເດດສ່ຳນີ້ກ່ອນເນາະ ດຽວກູ້ຊີບໄດ້ ແລ້ວຈະແຈ້ງເປັນໄລຍະໄລຍະໄປເນາະ. ລອງເບິ່ງ ເອົາຕົວນີ້ລະ ສາມອັນນີ້ຢູ່ຢູ່. ລະອຽດຖີ່ຖ້ວນ ຄືເພິ່ນເປັນປະທານຄະນະກຳມະການໃນງານຄັ້ງນີ້. ຫຼັງຈາກໄດ້ຍິນຂ່າວຄາວວ່າພົບແລ້ວເນາະ ພົບແລ້ວຫ້າຄົນ ກໍໄດ້ຂຶ້ນໄປຮ່ວມກັນລຸລ່ວງກັນເຖິງແຜນການຈະນຳເອົາ ແລະ ທາງທີ່ດີທີ່ສຸດນັ້ນກໍຄືການດູດນ້ຳອອກຈາກຖ້ຳ ໝ່ອງທີ່ຈະໄປສູ່ຫ້ອງໂຖງທີ່ເຂົາເຈົ້າຢູ່ ດູດນ້ຳໃຫ້ອອກໃຫ້ມັນຫຼາຍທີ່ສຸດ ສຸດບໍ່ໄດ້ກໍໃຫ້ມັນດູດອອກໃຫ້ມັນໄດ້ປະມານ 1 ແມັດ. ຄັນ 1 ແມັດນີ້ ທັງເພດານຖ້ຳກັບນ້ຳກໍຈະຫ່າງກັນແລ້ວ. ຄັນວ່າຫ່າງກັນ ເຮົາກໍສາມາດລອດ ແລ້ວກໍຫາຍໃຈ ນອນຫງາຍຫາຍໃຈຊິມາໄດ້ເນາະ. ອັນນີ້ເປັນທາງເລືອກທີ່ດີທີ່ສຸດ ແລະ ເຂົາເຈົ້າກໍປະກາດຕ້ອງການຖັງອອກຊີເຈນ ຕ້ອງການປ້ຳນ້ຳໃຫຍ່ ຕ້ອງການຈັກປັ່ນໄຟໃຫຍ່. ພໍປະກາດບໍ່ພໍເທົ່າໃດມື້ ກິ້ງກ້າງມາຫາກັນແລ້ວ ນຳມາພາຍໃນພຽງແຕ່ມື້ດຽວຄືນດຽວຮອດໜ້າງານ. ແລະ ຄລິບທີສອງນີ້ກໍພາກັນກຳລັງເນາະ ພາກັນກຳລັງຕິດຕັ້ງປ້ຳນ້ຳໃໝ່ ເພື່ອຈະເອົາໄປດູດ ດູດໃຫ້ມັນໄດ້ໄວທີ່ສຸດ ເພາະພາຍຸເຂົ້າມາ. ເຊິ່ງແຜນການກໍຄືມີສອງທາງ ທາງໜຶ່ງຄືເອົາອາຫານໃຫ້ເຂົາເຈົ້າກິນ ກິນລຽບຮ້ອຍ ແລ້ວກໍໃຫ້ແພດປະເມີນ ຖ້າຫາກວ່າເຂົາຮ່າງກາຍແຂງແຮງດີຂຶ້ນ ຖ້າຫາກວ່ານ້ຳລົດລົງໜ້ອຍໜຶ່ງແລ້ວ ໃຫ້ເຂົາເຈົ້າຄານອອກມາດ້ວຍຕົນເອງ. ອັນທີສອງ ຄັນຖ້າຮ່າງກາຍບໍ່ແຂງແຮງ ບໍ່ສາມາດມາໄດ້ ກໍຈະຕ້ອງຫາວິທີທາງໃໝ່ ປະຄົບປະຫງົມ ແລ້ວກໍໃຫ້ຄົນເປັນບັດດີ້ຕີຂະໜາບຄູ່ກັນມາເນາະ. ແຕ່ຂ້ອຍກໍເຊື່ອວ່າໜ້າຈະເຮັດໃຫ້ນ້ຳລົດ ແລ້ວໃຫ້ເຂົາເຈົ້າອອກມາຄົນດຽວກໍໜ້າຈະໄດ້ ເພາະວ່າເຂົາເຈົ້າບໍ່ບາດເຈັບອີ່ຫຍັງທັງໝົດ ມີພຽງແຕ່ອິດເມື່ອຍ ບໍ່ໄດ້ກິນເຂົ້າກິນນ້ຳ. ຖ້າໄດ້ກິນເຂົ້າກິນນ້ຳປະມານມື້ນີ້ໝົດມື້ ຫຼື ມື້ອື່ນນີ້ ອາດຈະໄດ້ຍິນຂ່າວດີ ຈະນຳເຂົາອອກມາໄດ້ແນ່ນອນ. ເອົາ ສຳລັບຄລິບນີ້ກໍເອົາມາຝາກເອົາມາຕ້ອນກັນພຽງສ່ຳນີ້. ຄວາມຄືບໜ້າລ່າສຸດຄືຜູ້ນຳຂອງແຂວງ ຂອງຈັງຫວັດ ເປັນຜູ້ອອກມາເປີດເຜີຍວິທີທາງຈະນຳເຂົາອອກມາເອງ. ກໍຄົງຈະລຸລ່ວງກັບທີມງານກູ້ໄພໄທລາວຟິນແລນລຽບຮ້ອຍແລ້ວລະ. ຝາກທຸກຄົນກົດໄລກົດແຊໄປຫຼາຍໆ ເພື່ອເປັນກຳລັງໃຈໃຫ້ທີມງານໜ້າຖ້ຳ. ສຳລັບຄລິບນີ້ ສະບາຍດີ.